ພຸ້ນມາແລ້ວພີ່ນ້ອງ. ພາແປ້ນໃຫ້ແລ້ວ ເອີ ຊິໄປປາດຂະໜາໃຫ້ອ້າຍ. ໂດຍ ສະບາຍດີ. ສະບາຍດີອ້າຍ. ຊິໄປເຮັດເຕົາຕໍ່ບໍ່ບັດນີ້? ໂດຍ. ເອີ ວ່າເມື່ອວານນີ້ຍັງ ສະບາຍດີ. ເອີ ຝົນມັນຕົກແຮງເມື່ອວານ. ໂອ້ ແມ່ນຢູ່ ຝົນຕົກແຮງ ກໍບໍ່ທັນແລ້ວຢູ່ ຊິໄປເຮັດຕໍ່ເນາະ. ໂດຍ. ສ່ວນອັນຜົວເຈົ້າອັນປາດໄມ້ບໍ່? ໂດຍ. ໂອເຄ ເພິ່ນຍັງກິນເຂົ້າ ໄປກິນເຂົ້າກ່ອນ. ເອີ ກິນແລ້ວ ກິນແລ້ວ ກິນໂລດ. ເອົາ ຊິມາຢ້ຽມຢາມເຈົ້າແຫຼະ. ໂດຍ. ມາເບິ່ງເຂົາເຈົ້າເຮັດໄມ້ເຮັດເຕົາແຫຼະເດີ. ໂດຍ. ໄປ ດຽວຊິໄປເບິ່ງເພິ່ນປາດໄມ້ກ່ອນແປັບໜຶ່ງເດີ ໄປເຮັດຖ້າແລ້ວ. ໂດຍ. ເອົາ ພີ່ນ້ອງເອີຍ ຊິເຂົ້າໄປເບິ່ງເຮືອນເພິ່ນກ່ອນ. ໂອ້ ເພິ່ນກໍປາດແປ້ນແລ້ວເດ້ພີ່ນ້ອງເອີຍນີ້ ທ່ອນນັ້ນແຫຼະພີ່ນ້ອງເອີຍ. ເດ້ນີ້ ແປ້ນໜຶ່ງ ສອງ ແລະ ສອງແຜ່ນແຫຼະ. ຖືວ່າງາມຢູ່ໄມ້ນີ້ພີ່ນ້ອງເອີຍ. ນີ້ ເພິ່ນກໍແກ່ມາປາດຢູ່ເຮືອນເນາະ. ນີ້ເພິ່ນກໍຊິປາດເອົາປະມານນີ້ແຫຼະພີ່ນ້ອງ ແຜ່ນແປ້ນ. ໂອ້ ສະບາຍດີ. ສະບາຍດີອ້າຍ. ເອີ ສະບາຍດີ ບ່າວລຳພັນເນາະ. ໂດຍ. ກິນເຂົ້າກັບຫຍັງ? ກິນອັນນັ້ນ ແຈ່ວເຫັດ. ແຈ່ວເຫັດ. ໂດຍ. ໂອ້ ດີ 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 ດີ. ແຈ່ວເຫັດພີ່ນ້ອງເອີຍ ຂົນມາເບິດເລີຍໄມ້ເນາະ. ໂດຍ. ເຂົ້າເຕົາລຽບຮ້ອຍເບິດແລ້ວບັດນີ້. ໂດຍ. ພີ່ນ້ອງເອີຍ ຖືວ່າເພິ່ນກໍເຮັດໄວຢູ່ເນາະ ມີແຕ່ຈູດເນາະມື້ນີ້ເນາະ. ໂດຍ. ເຂົາໂປະແລ້ວກໍຈູດເລີຍມື້ນີ້ພີ່ນ້ອງເອີຍ. ເຂົ້າເລີ່ມງາມແລ້ວເນາະ ເຂົ້າເນາະ. ໂດຍ ໂດຍ. ຖ້າອັດນ້ຳໄດ້ນີ້ ຊິໄດ້ກິນເຂົ້າຂະໜາດໃດນີ້ເນາະ. ອັດເດີບາດນີ້ເດີ. ປີກໄມ້ທີ່ເຈົ້າຕັດໄວ້ ເຈົ້າກໍເລາະອັດ. ຊ່ອຍກັນແປັບດຽວກໍແລ້ວເນາະ ຄົນຫຼາຍເນາະ. ໂດຍ. ລູກເຕົ້າຫຸ້ມໃສ່ຈັກໜ່ອຍພີ່ນ້ອງເອີຍ. ກໍປະມານບ່າຍ 3 ໂມງແລ້ວ ໂບກກໍແລ່ນໄປເອົາອັນນັ້ນ ປ່າໄມ້ ຕັດໄມ້ນີ້. ເອີ ຂຶ້ນຜູ້ດຽວກໍເປັນຊົ່ວໂມງພຸ້ນ. ເອົາຂຶ້ນຜູ້ດຽວ? ໂດຍ. ວ້າຍ ຄືບໍ່ຫາອັນນ່າ ພີ່ນ້ອງລະມາເຮັດ ພາຂຶ້ນຊ່ອຍເຈົ້າຂອງຕົ້ນໄມ້ນີ້ເດ້. ກໍລາວກໍເມືອແຫຼະ. ກໍເລີຍຂຶ້ນຜູ້ດຽວ. ໂດຍ. ທ່ອນບັກໃຫຍ່ເນາະ ໄດ້ຈະຂຶ້ນໄດ້. ເອີ ຊິເຮັດແປ້ນບາດນີ້ເນາະ. ໂດຍ ໂດຍ. ໂອ້ ໄດ້ສອງແຜ່ນ ໄດ້ສອງແຜ່ນລະງາມເນາະ. ໂດຍ. ອັນນັ້ນເດີ ຖ້າຈະເຮັດແລ້ວລະ ເຈົ້າກໍແລບໄວ້ງາມໆເດີ ໂດຍ ແປ້ນເດີ. ໂອ້ ນີ້ພີ່ນ້ອງເອີຍ ເປັນການເລີ່ມຕົ້ນທີ່ດີເນາະ. ໂອ້ ສູ້ໆ. ໂດຍ. ກໍວ່າໄດ້ຈັກແຜ່ນນີ້? ກະປະມານແປດ ຫຼືວ່າເກົ້ານີ້. ເອີ ແປ້ນປູໂຕນີ້ເນາະ ໜາ. ເອີ ເອົາໜາສ່ຳນັ້ນແຫຼະເດີ ໜາແປ້ນປູ. ໄດ້ແລ້ວນະ ອັນນ່າ ແປ້ນປູໄມ້ກຸ້ງນີ້ ໂອ້ຍ ຈົນລືມພຸ້ນແລ້ວພີ່ນ້ອງເອີຍ. ຄວາມອັນນ່າ ແກ່ນຂອງໄມ້ເນາະ. ໄດ້ລະແປດ ແປດເນາະ. ໂດຍ. ໂອ້ ຍັງອີກທ່ອນໜຶ່ງບໍ່ລະ ບໍ່ທັນເອົາມາເນາະ? ທ່ອນນັ້ນບໍ່? ເອີ ທ່ອນໂຕສັ້ນນັ້ນຍັງ. ຊິລົງມືເຮັດແລ້ວພີ່ນ້ອງເອີຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກະເຂົ້າມາຢ້ຽມຢາມເນາະ ຫຼືວ່າມາອັບເດດທາງຄອບຄົວນ້ອງສີປະຈັນ ຫຼືວ່າທາງຄອບຄົວພໍ່ລູກຫ້າພີ່ນ້ອງເອີຍ. ນີ້ຄອບຄົວບ່າວລຳພັນເພິ່ນພີ່ນ້ອງເອີຍ. ປໍ ເພິ່ນກະເຮັດໄວເຕີບໄດ໋ພີ່ນ້ອງເອີຍນີ້ ໂປະແລ້ວໄດ໋ນີ້ເນາະ ໂປະເຕົາ ແຕ່ວ່າຝົນຕົກໃສ່ຄູ່ມື້ເລີຍພີ່ນ້ອງເອີຍ. ນີ້ວິທີການໂປະເຕົາຂອງເພິ່ນນີ້. ສົງໄສວານນີ້ຝົນຕົກໃສ່ ກໍເລີຍໂປະໄດ້ສ່ຳນີ້ເນາະພີ່ນ້ອງ. ເອີ ນີ້ ນີ້ນະ ໂປະແລ້ວກໍຊິຈູດໄດ້ບາດນີ້ໜ້ອຍ ເພິ່ນຊິຈູດຢູ່ນີ້ນີ້. ເພິ່ນກໍໂປະລຽບຮ້ອຍແລ້ວພີ່ນ້ອງເອີຍ. ຖືວ່າໂອເຄຢູ່ເດ້ພີ່ນ້ອງເອີຍ. ນີ້ເພິ່ນໂປະແລ້ວ ແລ້ວກະເພິ່ນເອົານະຄຸມໄວ້ເນາະ ເອົາຜ້າບັດນີ້ແຫຼະພີ່ນ້ອງເອີຍ. ໄດ້ເຕົາໜຶ່ງແລ້ວພີ່ນ້ອງເອີຍນີ້. ພຸ້ນ ນ້ອງໆເພິ່ນກໍພາກັນມາ. ຊິໄປທາງໃດນະ? ໄປທາງໃດ? ໂອ້ ສະບາຍດີ. ພຸ້ນ ເຂັນກັນມາລະພີ່ນ້ອງເອີຍ. ອ້າວ ໂອເຄພີ່ນ້ອງເອີຍ ວາລາກະຊິມາຕິດຕາມເບິ່ງຊຸມເພິ່ນເຮັດເຕົາຕໍ່ພີ່ນ້ອງເອີຍເນາະ ບາດນີ້ ນີ້ແຫຼະ. ສະບາຍດີນ້ອງເລີຍ. ໂອ້ ພາກັນເຮັດເຕົາບໍ່ມື້ວານ? ໂດຍ. ໂປະຮຽບຮ້ອຍແລ້ວເນາະ. ໂດຍ. ເຮັດຮຽບຮ້ອຍແລ້ວພີ່ນ້ອງເອີຍນີ້. ໂຕເກົ່າກໍຊິປະມານນີ້ແຫຼະພີ່ນ້ອງເອີຍ. ໂທ້ ໂຕເກົ່າ ໂຕໃໝ່ກະໂປະມື້ວານນີ້ແລ້ວແຫຼະພີ່ນ້ອງເອີຍ. ເພິ່ນມີແຕ່ຕຽມຊິຈູດ. ຊິພາກັນຈູດບໍ່ອັນນີ້? ດຽວຊິເຂົ້າໄປເບິ່ງອັນໄມ້ທີ່ເພິ່ນຕັດມາກ່ອນພີ່ນ້ອງເອີຍ ວ່າເພິ່ນເລື່ອຍຮອດໃສແຫຼະພີ່ນ້ອງເອີຍເນາະ. ອ້າວ ພຸ້ນ ທັງແມ່ທັງອັນນະເພິ່ນກໍໄດ້ພີ່ນ້ອງເອີຍ. ກຳລັງຍ່າງມາພີ້ໄດ໋ນີ້ ຊິເຮັດເຕົາຕໍ່ນະພີ່ນ້ອງເອີຍ. ເຕົາເມື່ອວານນີ້ ພຸ້ນມາແລ້ວພີ່ນ້ອງ. ພາແປ້ນໃຫ້ແລ້ວ ຊິໄປປາດຄະນ້າໃຫ້ອ້າຍ. ໂດຍ ສະບາຍດີ. ສະບາຍດີອ້າຍ. ຊິໄປເຮັດເຕົາຕໍ່ບໍ່ບັດນີ້? ໂດຍ. ເອີ ເພາະວ່າເມື່ອວານນີ້ຍັງ ສະບາຍດີ. ຝົນມັນຕົກແຮງເມື່ອວານ. ໂອ້ ແມ່ນຢູ່ ຝົນຕົກແຮງ ກໍບໍ່ທັນແລ້ວຢູ່. ຊິໄປເຮັດຕໍ່ເນາະ. ໂດຍ. ສ່ວນອັນຜົວເຈົ້າອັນປາດໄມ້ບໍ່? ໂດຍ. ໂອເຄ. ເພິ່ນຍັງກິນເຂົ້າ ໄປກິນເຂົ້າກ່ອນອ້າຍ. ກິນແລ້ວ ກິນແລ້ວ ກິນໂລດ. ເອົາ ຊິມາຢ້ຽມຢາມຊຸມເຈົ້າແຫຼະ. ໂດຍ. ມາເບິ່ງຊຸມເຈົ້າເຮັດໄມ້ເຮັດເຕົາແຫຼະເດີ. ໂດຍ. ໄປ ດຽວຊິໄປເບິ່ງເພິ່ນປາດໄມ້ກ່ອນແປັບໜຶ່ງເດີ ໄປເຮັດຖ້າແລ້ວ. ໂດຍ. ເອົາ ພີ່ນ້ອງເອີຍ ຊິເຂົ້າໄປເບິ່ງເຮືອນເພິ່ນກ່ອນ. ນີ້ ໂອ້ ເພິ່ນກໍປາດແປ້ນແລ້ວເດ້ພີ່ນ້ອງເອີຍນີ້. ທ່ອນນັ້ນແຫຼະພີ່ນ້ອງເອີຍ ເດ້ນີ້ ແປ້ນໜຶ່ງ ສອງ ແລະ ສອງແຜ່ນແຫຼະ. ຖືວ່າງາມຢູ່ໄມ້ນີ້ພີ່ນ້ອງເອີຍ. ນີ້ ເພິ່ນກໍແກ່ມາປາດຢູ່ເຮືອນເນາະ. ນີ້ເພິ່ນກໍຊິປາດເອົາປະມານນີ້ແຫຼະພີ່ນ້ອງ ແຜ່ນແປ້ນ. ຄັກຢູ່ພີ່ນ້ອງເອີຍ. ກໍຊິໄດ້ຢູ່ຫຼາຍແຜ່ນຢູ່ເດ້ນີ້. ທາງອັນບ່າວລຳພັນເພິ່ນກິນເຂົ້າຢູ່ພີ່ນ້ອງເອີຍ. ດຽວຊິໄປເບິ່ງເພິ່ນກິນເຂົ້າກ່ອນພີ່ນ້ອງ. ລູກເມຍເພິ່ນລົງໄປເຮັດວຽກແລ້ວພີ່ນ້ອງເອີຍ. ເພິ່ນກໍຊິເລື່ອຍຕົ້ນນີ້ຕໍ່ເນາະ. ອັນນີ້ກໍເປັນບັນຍາກາດຕອນປະມານ 7 ໂມງເຊົ້າພີ່ນ້ອງເອີຍ. ໂອ້ ສະບາຍດີ. ສະບາຍດີອ້າຍ. ສະບາຍດີ ບ່າວລຳພັນເນາະ. ກິນເຂົ້າກັບຫຍັງ? ກິນອັນນັ້ນ ແຈ່ວເຫັດ. ແຈ່ວເຫັດ. ໂອ້ ດີ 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 ແຈ່ວເຫັດພີ່ນ້ອງເອີຍ. ຂົນມາເບິດເລີຍໄມ້ເນາະ. ໂດຍ. ເຂົ້າເຕົາຮຽບຮ້ອຍເບິດແລ້ວບັດນີ້. ໂດຍ. ພີ່ນ້ອງເອີຍ ຖືວ່າເພິ່ນກໍເຮັດໄວຢູ່ເນາະ. ມີແຕ່ຈູດເນາະມື້ນີ້ເນາະ. ໂດຍ. ເຂົາໂປະແລ້ວກໍຈູດເລີຍມື້ນີ້ພີ່ນ້ອງເອີຍ. ເຂົ້າເລີ່ມງາມແລ້ວເນາະ ເຂົ້າເນາະ. ໂດຍ ໂດຍ. ຖ້າອັດນ້ຳໄດ້ນີ້ ຊິໄດ້ກິນເຂົ້າຂະໜາດໃດນີ້ເນາະ. ອັດເດີບາດນີ້ເດີ. ປີກໄມ້ທີ່ເຈົ້າຕັດໄວ້ ແລ້ວກໍເລາະອັດ. ຊ່ອຍກັນແປັບດຽວກໍແລ້ວເນາະ ຄົນຫຼາຍເນາະ. ໂດຍ. ລູກເຕົ້າຫຸ້ມໃສ່ຈັກໜ່ອຍພີ່ນ້ອງເອີຍ. ກໍປະມານບ່າຍ 3 ໂມງແລ້ວ ໂບກກໍແລ່ນໄປເອົາອັນນັ້ນ ເຜົາໄມ້ ຕັບໄມ້ນີ້. ຂຶ້ນຜູ້ດຽວກໍເປັນຊົ່ວໂມງພຸ້ນ. ເອົາຂຶ້ນຜູ້ດຽວ? ໂດຍ. ວ້າຍ ຄືບໍ່ຫາອັນນ່າ ພີ່ນ້ອງລະມາເຮັດ ພາຂຶ້ນຊ່ອຍເຈົ້າຂອງຕົ້ນໄມ້ນີ້ເດ້. ກໍລາວກໍເມື່ອລະ. ກໍເລີຍຂຶ້ນຜູ້ດຽວ. ໂດຍ. ທ່ອນບັກໃຫຍ່ເນາະ ໄດ້ຈະຂຶ້ນໄດ້. ຊິເຮັດແປ້ນບາດນີ້ເນາະ. ໂດຍ ໂດຍ. ໂອ້ ໄດ້ສອງແຜ່ນ ໄດ້ສອງແຜ່ນລະງາມເນາະ. ໂດຍ. ອັນນັ້ນເດີ ຖ້າຈະເຮັດແລ້ວລະ ເຈົ້າກໍແລບໄວ້ງາມໆເດີ ໂດຍ ແປ້ນເດີ. ໂອ້ ນີ້ພີ່ນ້ອງເອີຍ ເປັນການເລີ່ມຕົ້ນທີ່ດີເນາະ. ໂອ້ ສູ້ໆ. ໂດຍ. ກໍວ່າໄດ້ຈັກແຜ່ນນີ້? ກະປະມານແປດ ຫຼືວ່າເກົ້ານີ້. ແປ້ນປູໂຕນີ້ເນາະ ໜາ. ເອົາໜາສ່ຳນັ້ນແຫຼະເດີ ໜາແປ້ນປູ. ໄດ້ແລ້ວນະ ອັນນ່າ ແປ້ນປູໄມ້ກຸ້ງນີ້ ໂອ້ຍ ຈົນລືມພຸ້ນແລ້ວພີ່ນ້ອງເອີຍ. ແມ່ນແຫຼະ ຄວາມອັນນ່າ ແກ່ນຂອງໄມ້ເນາະ ນີ້. ພິ່ນກໍຊິລົງມືເລີຍ ຫຼັງຈາກກິນເຂົ້າແລ້ວແຫຼະ. ໂອ້ ເລື່ອຍເອງເລີຍບາດນີ້ ເກັ່ງ ຈົນບໍ່ອັນນັ້ນເນາະ ຈົນບໍ່ດີດເນາະ ບໍ່ຂີດເສັ້ນເລີຍ. ປະມານເອົາ ປະມານເອົາເລີຍ. ໂອ້ ເບິດຈັກລິດລະເຮັດໄມ້ນີ້? ອັນນີ້ເຫາະ? ຊື້ອັນນັ້ນ 100,000. ລວມທັງຕົວນັ້ນເນາະ? ໂດຍ ໂດຍ ທັງເຕົານະ. ເອີ ລວມທັງຕັດເຮັດຕອກເຮັດເຕົາຫຍັງເນາະ. ໂດຍ. ມັນກໍບໍ່ໄດ້ເປືອງປານໃດເນາະ. ໂດຍ ໂດຍ. ກໍພໍດີໄດ້ເຕົາໜຶ່ງບັກໃຫຍ່ໜຶ່ງເນາະ. ໂດຍ ເພາະວ່າຊື້ແຕ່ຈຸດສຸມນະ ໜ້າຈະຫຼາຍ. ໂອ້ ອັນນີ້ກໍຄົນຢູ່ບ້ານນະຊື້ມັນ ເຄິ່ງລິດນີ້ ເຄິ່ງກວດອັນນີ້. 40. 40 ເນາະ ມັນ ຢູ່ຈຸດສຸມ 50 ກໍເຕັມ. ມັນອັນນັ້ນເດ້ ຂ້າມໄປຍາກແດ່ເນາະ. ໂດຍ ໂດຍ. ບໍ່ລະກະຍ່າງມາໄດ້ນີ້ ລຸຍຂ້າມນ້ຳມາ. ເອີ ຫຼາຍສ່ຳໃດ ພຽງຫົວເຂົ່າ ກໍຍ່າງໄດ້ຢູ່ ແຕ່ວ່າລົດຈັກຂ້າມບໍ່ໄດ້. ອັນນີ້ຄິດວ່າໄດ້ຈັກແຜ່ນ ເຈົ້າກະວ່າ? ໄດ້ລະແປດ. ແປດເນາະ. ໂດຍ. ໂອ້ ຍັງອີກທ່ອນໜຶ່ງບໍ່ ບໍ່ທັນເອົາມາເນາະ? ທ່ອນນັ້ນບໍ່? ເອີ. ທ່ອນຕົວສັ້ນນັ້ນຍັງ. ອັນນັ້ນກໍຊິໄດ້ຫຼາຍແຜ່ນເຕີບໄດ໋ເນາະ. ໂດຍ ໂດຍ. ບັດນີ້ກໍ ພີ່ນ້ອງເອີຍ ກໍຂຶ້ນບໍ່ທັນ. ຖືວ່າອັນເງິນອັນນີ້ໄດ້ປະໂຫຍດຫຼາຍເດ້ເນາະ. ໂດຍ. ເອົ້າ ອັນນັ້ນລີນມັນຕັນບໍ່? ມັນຕັນເລີຍ. ໂອ້ ເຈົ້າໄປໃສ່ລີນອັນນັ້ນໂພດ ລີນສົກກະປົກ ເພາະມັນປ້ຳ ບ່ອນອັນນັ້ນຈັກໜ້ອຍ ຈັ່ງຊິມ້າງເບິ່ງ. ເອີ ປ້ຳມັນຫັ້ນນະ. ໂດຍ ໂດຍ. ໝໍ້ກອງລີນມັນຫັ້ນ ໂຕມັນມີຢູ່ກົ້ນໂຕກອງມັນຫັ້ນ. ແມ່ນແຫຼະ. ເອີ. ລີນມັນເປື້ອນ. ເອີ ລີນເປື້ອນຢ່າໃສ່. ໂດຍ. ມັນເປື້ອນອັນນີ້ແຫຼະ ນີ້ ເສດອັນນີ້ນີ້ ເຈົ້າຕ້ອງໄປເອົາລີນໂຕນະໃໝ່ມາໃສ່ໂລດ. ຊິລົງມືເຮັດແລ້ວພີ່ນ້ອງເອີຍ. ອດຫຼິ້ນກ່ອນ. ນີ້ແຫຼະພີ່ນ້ອງເອີຍ ກວ່າຈະໄດ້ແປ້ນແຜ່ນໜຶ່ງກໍບໍ່ທຳມະດາເລີຍພີ່ນ້ອງ ແລ້ວກໍກວ່າຈະໄດ້ເຮືອນຫຼັງໜຶ່ງບໍ່ທຳມະດາ. ໂອ້ ງາມເວີຍພີ່ນ້ອງເອີຍ. ໂອ້ ແຈ່ມເລີຍເນາະ. ໂດຍ ງາມເລີຍແຜ່ນນີ້ພີ່ນ້ອງເອີຍ. ເຮົານີ້ກໍແຜ່ນລະແສນໄດ້. ເອີ ແຜ່ນລະແສນເພິ່ນນີ້ ແຜ່ນລະ 90 80 ວ່າຊື້. ແຜ່ນລະ 80 ພຸ້ນເດ້ນີ້ເນາະ. ໂດຍ ສະແດງວ່າ ອັນນ່າ ເລື່ອຍໂຕດຽວກໍໄດ້ເນາະ ເງິນແສນໜຶ່ງເນາະ. ໂດຍ ໂດຍ ຈຸບກັບຄ່າຕົ້ນໄມ້ຊ້ຳເນາະ. ໂດຍ ຖ້າແມ່ນໄປຂາຍກໍໄດ້ ແຕ່ວ່າເພິ່ນຢາກໄດ້ເຮືອນພີ່ນ້ອງເອີຍ. ໂດຍ ທາງພໍ່ລຸງຫາເພິ່ນກໍຊິເຮັດແປ້ນເຮືອນເນາະ. ໄປ ຫາໄປເກັບບາດນີ້. ໂອ້ ນີ້ ຄັກແລ້ວພີ່ນ້ອງເອີຍນີ້. ໂອ້ ງາມເນາະ ນີ້ພີ່ນ້ອງເອີຍ. ເກັ່ງ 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 ແທບຈະບໍ່ຕີເສັ້ນເລີຍເນາະ. ໂດຍ ອໍ ມີແຕ່ປະມານ ເອົາ ພີ່ນ້ອງ ມີແຕ່ກົບໜ້ອຍໜຶ່ງ ຖືວ່າຄັກໄປ. ເອີ ໂອ້ ໄດ້ແປ້ນແລ້ວບາດນີ້ ເຮັດເກັບໄວ້ເດີ. ໂດຍ ໂດຍ ເກັບໄວ້ ພີ່ນ້ອງເອີຍ ເພື່ອຊິໄດ້ເຮືອນ ມັນບໍ່ແມ່ນຂອງງ່າຍໃດ໋. ແມ່ນແຫຼະ ນີ້ແຫຼະ ໃຫ້ເບິ່ງນີ້ແຫຼະພີ່ນ້ອງ ຄືວ່າຫຼ້າເວົ້າທຸກໆຄລິບເນາະພີ່ນ້ອງເນາະ ກວ່າຊິໄດ້ເຮືອນນີ້ ແຕ່ລະຄົນເນາະ ບໍ່ແມ່ນຂອງງ່າຍເນາະ. ຖ້າບໍ່ມີເງິນກໍຈຳເປັນຕ້ອງ ອັນນ່າ ຫາແບບຊີ້ແຫຼະເນາະ ຕົ້ນທຶນເຮົາມັນຕ່ຳເນາະ ບໍ່ມີເງິນໄປຊື້ແປ້ນເນາະ. ໂດຍ ໂດຍ ຖ້າເຮົາມີໂອກາດເຮັດໄດ້ແບບຊີ້ ເພິ່ນກໍເຮັດຢູ່ພີ່ນ້ອງເອີຍເນາະ. ອັນນີ້ກໍເປັນ ອັນນ່າ ເງິນສະໜັບສະໜູນຈາກທາງແມ່ຕູ້ USA ພີ່ນ້ອງເອີຍ ເພິ່ນກໍຊ່ອຍເນາະ. ມື້ນັ້ນກໍສົມທົບຊ່ອຍ ອັນ ໃຫ້ໄປຫາຊື້ຕົ້ນໄມ້ກໍແສນ ເອີຍ ມື້ແລກກໍແສນໜຶ່ງ ມື້ຕໍ່ມາກໍລ້ານໜຶ່ງ ພີ່ນ້ອງເອີຍ ກໍໄດ້ຫຼາຍເຕີບເນາະ. ໂດຍ ໂດຍ ໄດ້ທັງຟືນເຂົ້າເຕົາ. ໂດຍ ໄດ້ທັງອັນແປ້ນນີ້ກໍເຈັດແປດແຜ່ນ. ຖ້າວ່າອັນນີ້ຫາເຮົາໄປຊື້ນີ້ ຫ້ວຍ ແຜ່ນ ຖ້າສະເລ່ຍແຜ່ນລະແສນໄດ້ຊຸມື້ນີ້ເນາະ. ໂດຍ ໂດຍ ແຜ່ນລະແສນ ແຜ່ນແປດແຜ່ນກໍ 800,000 ເນາະ. ໂດຍ ອັນນີ້ຈາກເຮົາຊື້ແຜ່ນ ອັນນ່າ ແສນໜຶ່ງ ພີ່ນ້ອງເອີຍ ໄດ້ກຳໄລ 800,000 ໄດ້ກຳໄລອັນ ເຕົາ ເຕົາອີກ ໄດ້ກໍລ້ານປາຍ ລ້ານປາຍເນາະ. ໂອ້ຍ ໄດ້ເປັນລ້ານເລີຍ ພວກລົດນະ. ແລ້ວກໍເຮືອນລົດອີກ ພີ່ນ້ອງເອີຍນີ້. ອໍ ຖືວ່າ ຖ້າເຮັດເອງເປັນແບບຊີ້ ຖືວ່າຄຸ້ມຢູ່ ພີ່ນ້ອງເອີຍເນາະ. ນີ້ ແປ້ນກະແປ້ນໄມ້ຢ່າງດີເລີຍ. ອັນນີ້ເປັນໄມ້ກຸງພີ່ນ້ອງເອີຍ ໄມ້ກຸງໄມ້ສາດ. ອັນນີ້ກໍກົກກຸງພີ່ນ້ອງເອີຍ. ໂອ້ໂທ້ ສຸດຍອດ. ຖືວ່າ ອັນ ຄອບຄົວພໍ່ນ້ອງສີພະຈັນ ພໍ່ລູກຫາບນີ້ເນາະ ສຸດຍອດອີ່ຫຼີພີ່ນ້ອງເອີຍ. ຮູ້ຈັກນຳເງິນໄປໃຊ້ຕໍ່ຍອດໃຫ້ມີປະໂຫຍດເນາະ. ນີ້ແຫຼະພີ່ນ້ອງ ເພາະວ່າຊຸມື້ນີ້ອີ່ຫຍັງມັນກະແພງເນາະ ຜູ້ໃຫຍ່ເພິ່ນກະເນາະ ເງິນທອງກໍບໍ່ຄ່ອຍຫຼາຍພີ່ນ້ອງເອີຍ. ຄື ອັນນ່າ ທາງແມ່ຕູ້ເນາະ ແລ້ວກໍຜູ້ໃຫຍ່ອີກຫຼາຍໆທ່ານພີ່ນ້ອງເນາະ ມັນກໍບໍ່ໄດ້ງອກເງີຍເງິນເພິ່ນກໍໄດ້ເນາະ. ເພິ່ນຊ່ອຍຄົນໄປແບບຊີ້ ກໍເພື່ອຊິໄດ້ມາ ກໍເຫັນໃຈເພິ່ນຢູ່ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ກໍມີແຕ່ວ່າແນະນຳທາງພໍ່ລຸງຫ້າເພິ່ນ ຖ້າໄດ້ທຶນແລ້ວກໍເອົາໄປເຮັດແບບຊີ້ເນາະ ໄປຫາຊື້ຕົ້ນໄມ້ໄວ້ມາເລື່ອຍໄປເລື້ອຍໆເນາະ ຫາໄມ້ໄປເລື້ອຍໆພີ່ນ້ອງເອີຍ. ກໍໄດ້ລົງມືເລື່ອຍແຫຼະ. ອັນນີ້ກໍເປັນແຜ່ນທີສອງເນາະພີ່ນ້ອງ. ລຽບຮ້ອຍໄປອີກສອງແຜ່ນພີ່ນ້ອງເອີຍ. ພຸ້ນ ທັງລູກແລະເມຍເພິ່ນກະພາກັນໄປປະເຕົາຢູ່ພີ່ນ້ອງເອີຍ. ພຸ້ນ ອໍ ລຸມໃສ່ເຕົາຫາ ປະຂີ້ດິນຂຶ້ນຢ່າງໜາເລີຍພີ່ນ້ອງເອີຍ. ດຽວເວລາຊິໄປເບິ່ງເພິ່ນເຮັດເຕົາຕໍ່ອີກບາດນີ້ພີ່ນ້ອງເອີຍ. ຂະຫຍັນອີ່ຫຼີພີ່ນ້ອງເອີຍ. ອໍ ສ່ຳປວກພີ່ນ້ອງເອີຍ ກໍ່ເຮືອນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ວາລາກໍຊິໄດ້ຂໍຕົວລ່ຳລາໄປກ່ອນເນາະພີ່ນ້ອງເອີຍ. ວາລາກໍຍັງຊິຕິດຕາມເບິ່ງຄອບຄົວນ້ອງສີພະຈັນເນາະ ຄອບຄົວຄົນຂະຫຍັນຕໍ່ໄປພີ່ນ້ອງເອີຍ. ພົບພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ.